ຈັ່ງໃດ? ໂອ້ ຈັ່ງໃດແກ້ວ? ສະບາຍດີຢູ່ບໍ່? ເອີ ສະບາຍດີ. ແລ້ວໂຕເດ? ຂ້ອຍຢູ່ຫວາ? ສະບາຍດີຢູ່. ເອົາ ເຊີນນັ່ງ ເຊີນນັ່ງ ເຊີນນັ່ງ. ໂອ້ ພໍດີມີເລື່ອງປຶກສາໂຕໜ້ອຍໜຶ່ງນະ. ເອີ ມີເລື່ອງຫຍັງ? ເວົ້າມາໂລດ ເວົ້າມາໂລດ. ໄດ້ຍິນວ່າໂຕເປັນເສດຖີແລ້ວບໍ່ດຽວນີ້? ທຸລະກິດການກໍ່ສ້າງຄືວ່າຂະຫຍາຍຕົວດີ. ແຕ່ວ່າທຸລະກິດເຮົານັບມື້ນັບຖົດຖອຍລົງ. ໄປໄດ້ໂຄງການກໍບໍ່ມີເງິນທຶນໄປສືບຕໍ່ໂຄງການ. ແມ່ນໆ. ນັ້ນແຫຼະ ໄປກູ້ເງິນທະນາຄານກໍເພິ່ນກໍກູ້ໃຫ້ໄລຍະສັ້ນ ແຖມຈຳກັດຈຳນວນ. ເຮົາໄປກູ້ເງິນນອກລະບົບກໍຖືວ່າດອກເບ້ຍຈະສູງເກີນໄປ. ແມ່ນ. ເຮັດຈັ່ງໃດນີ້? ຊ່ວຍເຮົາແດ່ດູໂຕນີ້. ແກ້ວເອີຍ ເຮົາເຂົ້າໃຈສະຖານະການຂອງໂຕດີ. ໃນເມື່ອກ່ອນເຮົາກໍເຈີບັນຫາຄືໂຕຫັ້ນແຫຼະ ຈົນເຮົາໄດ້ມາຮູ້ທາງເລືອກໃໝ່ໃນການລະດົມທຶນໄລຍະຍາວ ນັ້ນກໍຄືການລະດົມທຶນ ແລະ ຈົດທະບຽນໃນຕະຫຼາດຫຼັກຊັບລາວນັ້ນເອງ ເຊິ່ງເຮັດໃຫ້ເຮົາມີທຶນໃນການຕໍ່ຍອດທຸລະກິດຂອງເຮົາ ແລະ ພັດທະນາທຸລະກິດຂອງເຮົາຈົນເຖິງປັດຈຸບັນນີ້. ໂອ້ ຕະຫຼາດຫຼັກຊັບລາວບໍ? ຜ່ານມາເຄີຍໄດ້ຍິນແຕ່ຊື່ນະ. ເຮັດຈັ່ງໃດຈະລະດົມທຶນ ແລະ ຈົດທະບຽນໃນຕະຫຼາດຫຼັກຊັບລາວ? ໂອ້ ວ່າ ເດ້ໆ ໂອ້ ສະບາຍດີ ຊຽມ. ສະບາຍດີ ສະບາຍດີ. ອັນນີ້ບໍ່ແກ້ວເດີ ເຈົ້າຂອງທຸລະກິດມາແຕ່ແຂວງບໍ່ແກ້ວພຸ້ນ. ອັນນີ້ຕູ້ ເພິ່ນເປັນຫົວໜ້າພະແນກຈົດທະບຽນ ແລະ ເປີດເຜີຍຂໍ້ມູນຢູ່ຕະຫຼາດຫຼັກຊັບລາວ. ໂອ້ ສະບາຍດີ ສະບາຍດີ. ເຊີນນັ່ງເດີ ເຊີນນັ່ງ ເຊີນນັ່ງ. ໂອ້ ມາເຈີຂອງແທ້ເນາະ. ພໍດີເຮົາຢາກຮູ້ວ່າຈະລະດົມທຶນ ແລະ ຈົດທະບຽນໃນຕະຫຼາດຫຼັກຊັບລາວນີ້ ຈະຕ້ອງເຮັດແນວໃດແດ່? ເພາະຜ່ານມາເຫັນແຕ່ຕຶກບັກໃຫຍ່ ບໍ່ກ້າຈະເຂົ້າໄປຫານະ. ບໍ່ ຕະຫຼາດຫຼັກຊັບລາວບໍ່ເປັນຕາຢ້ານຄືທີ່ເຈົ້າຄິດດອກ. ພະນັກງານທຸກຄົນຍິນດີຕ້ອນຮັບສຳລັບຜູ້ທີ່ຕ້ອງການສຶກສາຂໍ້ມູນກ່ຽວກັບຕະຫຼາດທຶນ ຫຼື ການລົງທຶນໃນຫຸ້ນ. ຂໍພຽງແຕ່ບໍລິສັດເຈົ້າປະຕິບັດໄດ້ຕາມມາດຖານທີ່ຕະຫຼາດຫຼັກຊັບວາງອອກ ກໍສາມາດເຂົ້າຈົດທະບຽນໄດ້ແລ້ວ. ແລ້ວມາດຖານລະມີຫຍັງແດ່? ກ່ອນອື່ນໝົດ ເຈົ້າຕ້ອງຫັນບໍລິສັດຂອງເຈົ້າໃຫ້ກາຍເປັນບໍລິສັດມະຫາຊົນ ແລ້ວສະເໜີຂາຍຫຸ້ນອອກສູ່ມວນຊົນ ຫຼື ການເຮັດ IPO. ຫຼັງຈາກນັ້ນຈຶ່ງນຳຫຸ້ນດັ່ງກ່າວເຂົ້າຈົດທະບຽນໃນຕະຫຼາດຫຼັກຊັບລາວ. ຟັງເບິ່ງແລ້ວກໍບໍ່ຍາກເນາະ. ແລ້ວຍັງມີເງື່ອນໄຂຫຍັງອີກບໍ່? ຍັງບໍ່ໝົດເທົ່ານີ້ໃດ໋. ສຳລັບບໍລິສັດທີ່ຈະເຂົ້າຈົດທະບຽນໃນຕະຫຼາດຫຼັກຊັບລາວ ຕ້ອງມີຜົນການດຳເນີນງານຢ່າງຕ່ຳ 3 ປີ, ມີທຶນຈົດທະບຽນ 10 ຕື້ກີບ, ຍອດຂາຍໃນປີລ່າສຸດຢ່າງຕ່ຳ 30 ຕື້ກີບ ແລະ 2 ປີລ່າສຸດຈະຕ້ອງບໍ່ມີການຫຼຸບທຶນ. ແລະ ທີ່ສຳຄັນ, ເອກະສານລາຍງານການເງິນຂອງບໍລິສັດຈະຕ້ອງຖືກກວດສອບຄືນຍ້ອນຫຼັງ 3 ປີ. ຟັງເຈົ້າເວົ້າມານີ້ຄືຊິບໍ່ມີບັນຫາດອກ, ແຕ່ບໍລິສັດຂ້ອຍບໍ່ມີຜູ້ກວດສອບບັນຊີນີ້ຕິ. ເງິນເຂົ້າເງິນອອກເມຍຂ້ອຍກໍຄຸມໝົດ, ຊິເຮັດຈັ່ງໃດນີ້? ຊ່ອຍເຮົາອີກເນາະນີ້. ໂອ້ຍ ຟັງແລ້ວຈັ່ງແມ່ນເປັນຕາອີ່ຕົນແທ້ເດ້. ບໍ່ຍາກດອກເລື່ອງນີ້, ນອກຈາກຕະຫຼາດຫຼັກຊັບແລ້ວ ຍັງມີບໍລິສັດທີ່ປຶກສາທາງດ້ານການເງິນອີກ. ແມ່ນໃຜອີກລະ? ບໍລິສັດທີ່ປຶກສາການເງິນແມ່ນບັນດາບໍລິສັດທີ່ມາຊ່ອຍເຈົ້າດັດປັບໂຄງສ້າງໃຫ້ເຂົ້າກັບເງື່ອນໄຂຈົດທະບຽນໃນຕະຫຼາດຫຼັກຊັບລາວ. ນອກຈາກນັ້ນ, ເຂົາເຈົ້າຍັງສາມາດຊ່ວຍເຈົ້າໃນການຈັດຫາບໍລິສັດທີ່ປຶກສາທາງດ້ານກົດໝາຍ ແລະ ບໍລິສັດທີ່ກວດສອບບັນຊີພາຍນອກ ທີ່ຈະຊ່ອຍດັດປັບລະບົບບັນຊີໃຫ້ທຽບເທົ່າມາດຕະຖານສາກົນ ແລະ ເອກະສານລາຍງານການເງິນກໍສາມາດກວດກາໄດ້ຢ່າງງ່າຍດາຍ. ໂອ້ ເປັນຈັ່ງຊີ້ເນາະ, ເຮົາເຂົ້າໃຈແລ້ວບາດນີ້. ນອກຈາກການລະດົມທຶນໄລຍະຍາວ, ເຮົາຈະໄດ້ຜົນປະໂຫຍດຫຍັງຈາກການຈົດທະບຽນໃນຕະຫຼາດຫຼັກຊັບລາວ? ຜົນປະໂຫຍດຍັງມີຫຼາຍ. ສຳລັບບໍລິສັດທີ່ເຂົ້າຈົດທະບຽນໃນຕະຫຼາດຫຼັກຊັບລາວ ຈະໄດ້ຮັບສິດໃນການຍົກເວັ້ນອາກອນກຳໄລມູນຄ່າ 5% ເປັນເວລາ 4 ປີຊ້ອນ. ນອກຈາກນັ້ນ, ບໍລິສັດຂອງເຈົ້າຈະມີການບໍລິຫານງານຢ່າງມືອາຊີບ, ໄດ້ຮັບຄວາມເຊື່ອໝັ້ນຈາກພະນັກງານ ແລະ ຄວາມໄວ້ວາງໃຈຈາກນັກລົງທຶນທັງພາຍໃນ ແລະ ຕ່າງປະເທດ. ຍ້ອນແນວນັ້ນແຫຼະ ສ່ຽວແກ້ວເອີຍ, ການບໍລິຫານບໍລິສັດເຮົາຈຶ່ງເປັນລະບຽບ. ພະນັກງານເຮົາກໍມີແຕ່ຜູ້ເກັ່ງໆ, ເພາະວ່າເຮົາເອົາໃຈໃສ່ພະນັກງານເຮົາ. ເຮົາແບ່ງປັນຫຸ້ນສ່ວນໜຶ່ງໃຫ້ເຂົາເຈົ້າ, ເຮັດໃຫ້ເຂົາເຈົ້າຮູ້ສຶກເປັນເຈົ້າຂອງບໍລິສັດຄືກັນ ແລະ ເຂົາເຈົ້າເອງກໍມີຄວາມດຸໝັ່ນ ແລະ ກໍຊື່ສັດໃນການປະຕິບັດວຽກງານ. ແລະ ເຮົາເອງບໍ່ຕ້ອງຈຳເປັນຕ້ອງຢູ່ໃນຫ້ອງການຕະຫຼອດເວລາ, ເຮົາຍັງມີເວລາໄປຕໍ່ຍອດທຸລະກິດໝ່ອງອື່ນໄດ້ ແລະ ໂດຍສະເພາະເຮົາຍັງມີເວລາໃຫ້ຄອບຄົວ ແລະ ຕົວເອງຫຼາຍຂຶ້ນ. ນີ້ເດ້ ເຮົາຍັງມາຕີກອບນຳໂຕໄດ້ ໂດຍທີ່ວ່າເຮົາບໍ່ໄດ້ຫ່ວງເລີຍວ່າທຸລະກິດເຮົາຈະໄປບໍ່ໄດ້. ອໍ ເຮົາຟັງສອງສ່ຽວໂຕເວົ້ານີ້ເປັນຕາອອນຊອນເນາະ. ແມ່ນໆ ຂອບໃຈຫຼາຍທີ່ໃຫ້ຄຳແນະນຳ ໃຫ້ຄຳປຶກສາ. ໄດ້ໆໆ ແລະ ເສັ້ນທາງທີ່ຈະໄປເປັນມະຫາເສດຖີຊິບໍ່ໄກແລ້ວບັດນີ້. ໄດ້ໆໆ ໆ ຍິນດີຕ້ອນຮັບ ຍິນດີຕ້ອນຮັບ. ຕີກອບບໍ່? ໄປ ໄປກັນເຖາະ.